ສະບາຍດີພໍ່ແມ່ພີ່ນ້ອງລຸງປ້າ ສະຫວັດດີຄັບ ພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ແລະ ສະບາຍດີເດີພໍ່ແມ່ທີ່ຢູ່ຕ່າງປະເທດ. ມື້ນີ້ພາບ່າວສວນແກ້ຫ້ອງສ້ວມໃຫ້ພີ່ນ້ອງ ເພາະວ່າມື້ວານນີ້ເພິ່ນເທອັນນີ້ແລ້ວກັບບ່າວນົງ ຫຼາຍຄົນກະວ່າ ມັນແມ່ນຢູ່ບໍ່? ບໍ່ແມ່ນລືມບໍ່? ບໍ່ແມ່ນລືມ ພໍ່ແມ່ພີ່ນ້ອງ ຕັ້ງບໍ່ຮູ້ນີ້ແຫຼະເນາະ ບ່າວສວນ ຕັ້ງບໍ່ຮູ້ ເນາະ ໂດຍ ຕັ້ງບໍ່ຮູ້ ບໍ່ເຄີຍເຮັດ ກໍເລີຍໄປເບິ່ງຢູທູບເບິ່ງ ພາບ່າວສວນເບິ່ງຢູທູບມື້ກີ້ນີ້ແຫຼະ. ແຕ່ກ່ອນກໍເຄີຍເບິ່ງຢູ່ ແຕ່ເຮົາກໍຄິດວ່າຊິເທອີກຊັ້ນໜຶ່ງ ຄືຊິບໍ່ໄດ້ເທນັ້ນແຫຼະ. ອັນນີ້ກໍແຂງຢູ່ເນາະ ໂດຍ ແຂງແຮງ ມີແຕ່ວ່າເອົາປູນມາຂັດ ຂັດ ຂັດ ຂັດອີກເທື່ອໜຶ່ງໃຫ້ມັນເຫຼື້ອມ ໃຫ້ມັນເຫຼື້ອມເມົາໆ ກໍເລີຍໃຫ້ເພິ່ນເອົາເສດດິນບລັອກນີ້ແຫຼະ ຕັ້ງຈັ່ງຊີ້ໃຫ້ເພິ່ນເນາະ ຕັ້ງ ພໍຊິໄດ້ຕັ້ງຫົວສ້ວມເນາະ ຕັ້ງຫົວສ້ວມ. ກ່ອນຊິຕັ້ງກໍຂັດ ຂັດໃຫ້ມັນກົມໆ ໃຫ້ມັນລຽບໆຫັ້ນແຫຼະ ເພື່ອອັນນັ້ນໄຫຼລົງດີວ່າຊັ້ນເຖາະເນາະ. ດຽວຊິພາແນະນຳເພິ່ນ ເພາະວ່າອັນເອີ້ນວ່າແກ້ສະຖານະການສະເພາະໜ້າກ່ອນເນາະ ບ່າວສວນເນາະ. ໂດຍ ແບບນັ້ນແຫຼະ ເອີ ຕັ້ງແບບນັ້ນແຫຼະ ຕັ້ງແບບນັ້ນແຫຼະເນາະ. ເອີ ບໍ່ທ່ຽງກະຢ່າມັນ ເພາະວ່າຈັ່ງໃດກະເຮົາຊິເອົາປູນໃສ່ຢູ່ເທິງຢູ່ແລ້ວ. ແລ້ວບັດນີ້ຊ່ວງນີ້ເດ້ ຊ່ວງນີ້ກະຕ້ອງມີປູນຈັ່ງຊີ້ນຳ ເອີ ກ້ອນອິດຈັ່ງຊີ້ນຳ ໂດຍ ໃຫ້ມັນໄດ້ສີ່ຫຼ່ຽມ ໃຫ້ມັນໄດ້ສີ່ຫຼ່ຽມເນາະ. ໂຕທາງໜ້າຫັ້ນກະເອົາໂຕບລັອກໂຕບໍ່ແຕກ. ເອີ ແມ່ນແຫຼະ ຫາບລັອກຈັກກ້ອນ ປະມານພີ້ເນາະ ມັນຈັ່ງເຫັນກັນບໍ່? ເຫັນຂ້ອຍບໍ່? ບໍ່ ບໍ່ເຫັນ. ໂຢ ເຫັນແຕ່ບ່າວສວນບໍ່? ບໍ່ເປັນຫຍັງ ຈັ່ງຊີ້ເນາະ. ເອີ ຊີ້ແຫຼະ ບໍ່ເຫັນນະ ບໍ່ເຫັນຫວາ? ບໍ່ເຫັນຂ້ອຍກະຢ່າ ເຫັນແຕ່ບ່າວສວນກໍໄດ້. ເຫັນ ເອົາອີກກ້ອນໜຶ່ງ ຫົວເຈົ້າຫັ້ນເຫັນແຕ່ຫົວຕັກໆເຕັມ. ເຫັນ ເຫັນນີ້ ເຫັນໄຫຼ ເຫັນພຽງນີ້ ຮູຫຍັງ? ອັນນີ້ຮູບ່ອນທີ່ເຮົາ ອັນ ອຸດຈາລະລົງນີ້ ຈະລຸດໆ ຮູຈະອຸດຈາລະ ພາສາເວົ້າສຸພາບວ່າອຸດຈາລະ ພາສາໄທອຸດຈາລະ ພາສາລາວວ່າຂີ້. ຍາມເຮົາເອົາສ້ວມໃສ່ເດ້ຢູ່ເທິງ ຍາມເຮົາຂີ້ລົງມາ ມັນກໍຊິໄຫຼຕຣຶບລົງນີ້ເລີຍ. ເຮົາກໍຕ້ອງ ໂຕນີ້ກໍຕ້ອງສູງກວ່າ ຕ້ອງສູງ ນີ້ແຫຼະພໍ່ແມ່ພີ່ນ້ອງ. ໂຕນີ້ນະຜິດພາດຫຍັງ ແທ້ຈິງນະ ໂຕນີ້ມັນຕ້ອງຢູ່ໃຕ້ດິນ ມັນໃຫ້ໂຜ່ແຕ່ອັນນີ້ເນາະ. ເຫັນບໍ່? ເຫັນອັນນີ້ບໍ່ໃນໂທລະສັບ? ມັນຕ້ອງໂຜ່ອັນນີ້ ມີແຕ່ຫົວນີ້ໂຜ່. ໂຕນີ້ກໍຕ້ອງຖົມ ຖົມໃນດິນເລີຍ ຖົມໃນດິນແລ້ວບັດນີ້ ຍາມເຮົາເທພື້ນກໍຖົມອັນນີ້ພ້ອມ ມັນຈັ່ງແໜ້ນເລີຍ. ຈົ່ງໄວ້ແຕ່ຫົວມັນນີ້ນະ ພໍ່ແມ່ພີ່ນ້ອງ. ແລ້ວບັດນີ້ເຮົາເອົາໂຕນີ້ກໍ່ ມັນຊິບໍ່ສູງ ອັນນີ້ມັນສ່ຳກັບກ້ອນບລັອກໜຶ່ງກ້ອນເລີຍ. ກໍຫຼາຍຄົນວ່າສູດໃດນໍ ສູດນ້ຳໄດ້ໄໝ? ເຮົາຊິລ້າງອອກໂຕນີ້ກ່ອນ ຊິລ້າງອອກກ້ອນບລັອກກ່ອນ ໄປໆໆ. ໃສ? ປາຫຍັງ? ກິນ ລ້າງໂຕໃດ? ສູບນ້ຳກ່ອນໄປ ນ້ຳໃສໄປ ສູບເດີ. ປ້າ ຂຽດລົງໃນນີ້ເນາະ ລົງຂຶ້ນບໍ່ໄດ້. ຂອງຂ້ອຍຮອດກົບລົງພຸ້ນ ຫັ້ນນະ. ເອີ ຫັ້ນເດ້ນະ. ຈັບມັນຂຶ້ນເດີ ຈັ່ງໃດວ່າບໍ່ ໄປເອົານ້ຳ ສູບນ້ຳມາ ເອົາມາພີ້ໄວ້ ຊິລ້າງເອົາອັນນີ້ກ່ອນ. ບໍ່ລ້າງນະ. ຮະ? ກ້ອນບລັອກນີ້. ເອີ ຊິລ້າງເຮັດຫຍັງ? ບໍ່ລ້າງນະ. ໂອ້ຍ ຈັ່ງໃດກໍປູນໂບກຢູ່ແລ້ວ ມີແຕ່ຂັດຂີ້ດິນອອກ ຢ້ານປູນບໍ່ຈັບຊື່ໆ. ເອີຍນະ ເຮົາກໍ ເຫັນບໍ່ ມັນຈັ່ງໃດແຫຼະ ດິນບລັອກນີ້ ທີ່ຈິງມັນຕ້ອງ ແນວໃດບັດນີ້ບ່າວເອີຍ? ດິນບລັອກນີ້ມັນຕ້ອງສູງກວ່າ ນີ້ເນາະ. ເອີ ບາດທີນີ້ເຮັດແນວໃດບັດນີ້? ບາດ ບາດທີ ນີ້ຕ້ອງຍັກເຂົ້າຢູ່ເດ້ ສ່ຳກ້ອນດິນບລັອກນີ້ຕົວະວ່າ ແບບສ່ຳກັບສ້ວມນັ້ນແຫຼະ ໂຕສ້ວມເຮົາປົງປຶບ ໃຫ້ມັນ ໃຫ້ຂອບມັນ ໃຫ້ ໃຫ້ຂອບມັນອັນນີ້ເລີຍເດ້ ໃຫ້ຂອບສ້ວມພໍດີກັບຕົວນີ້ ເພາະວ່າເຮົາຊິເອົາປູນໃສ່ໝ່ອງນີ້ນະ. ຕົວນີ້ເຮົາກໍຕ້ອງເອົາປູນໃສ່ ແຕ່ວ່າອັນນີ້ເຮົາຕັ້ງໄວ້ຊື່ໆເນາະ ເຮົາຕ້ອງທົດລອງເບິ່ງ. ທົດລອງເບິ່ງ. ຍັງຕ່ຳບໍ່ນີ້? ດີທີ່ ຂອງຕ່ຳໄດ໋. ຮະ? ຕົວນີ້ມັນຕ້ອງລົງເກືອບ ທີ່ຈິງຕົວນີ້ມັນຕ້ອງແບບປະມານນີ້ ເຫັນແຕ່ຫົວໂປໂລ ເພາະວ່າເຮົາຊິເອົາປູນໂບກຈັ່ງຊີ້ເດ້ ປູນແນບໆຈັ່ງຊີ້ ຕາບໆຈັ່ງຊີ້ເດ້. ຍາມເຮົາຖ່າຍປຶດນີ້ ມັນກໍໄຫຼລົງປຶບລົງພີ້ເລີຍ. ອັນນີ້ຫາສູງໂພດນະ. ສູງ. ອັນນີ້ນະ ຕົວນີ້ສູງໂພດ. ຄັນສູງໂພດລະ ຕ້ອງເອົາຕົວນີ້ຂຶ້ນອີກ. ຫາກອັນນີ້ຄືເຮົາແກ້ສະຖານະການ. ໂດຍ. ເອົາຕົວນີ້ຂຶ້ນ ຄືວ່າເອົາກ້ອນບລັອກຫັ້ນມາໃສ່. ຄັນສອງກ້ອນເດ້ ປາດ ສອງກ້ອນກໍສູງ. ກ້ອນເຄິ່ງ ກ້ອນເຄິ່ງເນາະ. ກ້ອນເຄິ່ງ. ໂອ້ຍ ຊິບິຈັ່ງໃດລະ ບິກ້ອນນີ້ກ້ອນເຄິ່ງ ມັນບໍ່ຄືກ້ອນດິນຈີ່ເດ້ເນາະ. ຄັນກ້ອນດິນຈີ່ນີ້ສາມກ້ອນພໍດີ. ບໍ່ເລີຍ ສາມກ້ອນໜຶ່ງ. ກ້ອນໜຶ່ງບໍ່? ກ້ອນໜຶ່ງກໍສ່ຳນີ້ແຫຼະ ກ້ອນດິນຈີ່. ອັນນີ້ກ້ອນບລັອກ ກ້ອນດິນຈີ່ໜາສ່ຳນີ້ ນີ້ ຄວາມສູງສ່ຳນີ້ ປຶບ ສອງ ສາມ ພໍດີເລີຍ. ວານນີ້ຫັ້ນເອື້ອຍນ້ອຍ ວານນີ້ເອື້ອຍນ້ອຍກໍບອກຢູ່ ບໍ່ແມ່ນເອົາທໍ່ນີ້ລົງກ່ອນ ແມ່ນບໍ່ເອື້ອຍນ້ອຍ? ຈະໄປຖາມເອື້ອຍນ້ອຍກໍ ວານນີ້ເອື້ອຍນ້ອຍເພິ່ນກໍບອກຢູ່ ບໍ່ແມ່ນເອົາທໍ່ໃສ່ກ່ອນບໍ່ ເອື້ອຍນ້ອຍວ່າ. ຄັນ ເຄີຍໄດ້ຍິນວ່າ ບໍ່ແຊງວ່າມື້ນັ້ນວ່າໃສ່ທໍ່ກ່ອນເດີ ພໍ່ບໍ່ກິນ. ແລ້ວເອົານັ້ນປູນໂປະ ໂປະ ໂປະໃສ່ທາງເທິງ ຂ້ອຍໄດ້ຍິນເຂົາວ່າ. ແມ່ນຄວາມເຈົ້າແຫຼະ. ຂ້ອຍກໍຄິດວ່າລາວຊິເທພື້ນໃຫ້ມັນລຽບຊື່ໆ ແລ້ວລາວຊິເທອີກເທື່ອໜຶ່ງ. ຫາກະໜຶ້ງເຂົ້າບໍ່? ແມ່ນ. ດັງໄຟກໍບໍ່ລຸກ ມັນປຽກ ມັນປຽກເນາະ. ລູກໆກໍເລີຍຊິໄປໂຮງຮຽນແຫຼະ. ຫິວແຮງແລ້ວ. ຮະ? ປູກ ຫາກະປູກກິນໄດ້ແລ້ວບໍ່? ປ້າ ໃຫຍ່ແທ້. ເບິ່ງ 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 ໃຫຍ່ສ່ຳໃດ. ບິເບິ່ງດູນະ ມັນດັງປອກບໍ່? ປາດໂທ້ ບ່າວນົງປູກໄດ້ກິນແຕ່ໃບຍັງວ່າ. ກິນຄູ່ມື້ນະເດັກນ້ອຍນີ້. ໂອ້ ມື້ໃຫຍ່ໆ ຈັກໜ້ອຍເກັບກິນ. ເພິ່ນເອົາມາຈາກພັນຕະຫຼາດນະບໍ່? ແມ່ນຢູ່ ມັນກໍແມ່ນ ຕົວເປັນຖົງນະບໍ່? ແມ່ນ. ເອີ ຂ້ອຍຊິໄປຊື້ໄມ້ກ່ອນມາປູກ. ແລ້ວກໍຊິປູກຕົ້ນໄມ້. ເກືອບເດືອນໜຶ່ງເດ້ເນາະ ອັນຈະປູກນີ້ເນາະ. ບໍ່ໄດ້ດົນ ເດືອນໜຶ່ງກໍໄດ້ກິນແລ້ວ. ຂອງເຮົາມັນເປັນເຄືອ ພັນເປັນເຄືອນີ້ກໍມີບໍ່? ບັກຖົ່ວນີ້ ໝາກຖົ່ວນີ້ມັນເປັນເຄືອກໍມີບໍ່? ພັນເຄືອ. ໂອ້ ມັນໝາກຍາມໃດຫັ້ນ? ຍາມເດືອນ 12 ເດືອນ ປາດໂຕ 5 ພຸ້ນແຫຼະ. ເອົາໂກຍ ອັນນັ້ນມັນໝາກຖົ່ວແລ້ງເທົ່ານັ້ນເນາະ. ແມ່ນ. ເອົາ ຈັ່ງໃດລູກກຳລັງຊິໄປໂຮງຮຽນ ກິນໝາກຖົ່ວຖ້າລະ ຫິວແຮງລະ. ແນວໃດບ່າວເອີຍບັດນີ້ ບໍ່ເຮີ້ຍ ເນາະ ແນວໃດບັດນີ້ ຊິຫາປູນມາໃສ່ກ່ອນ. ໂອ້ ມັນບໍ່ພຽງອີ່ຫຼີຊັ້ນນະ. ວ້າ ບໍ່ພຽງກໍໄດ້ ເຮົາກໍເອົາປູນແລ້ວກໍດຶງເຊືອກແບບໃຫ້ມັນໄດ້ແບບມັນ ເຮົາເອົາປູນລົງ ປູໃໝ່ ແລ້ວກໍດຶງແບບ. ມີແຕ່ເອົາປູນໃຫ້ມັນພຽງເອົາເນາະ ຄ່ອຍເອົາປູນ ເອົາປູນແລ້ວເອົາເຊືອກດຶງເອົາແບບມັນ. ນີ້ແທກເບິ່ງເຮົາກໍ ຂ້ອຍຢາກເຫັນສ້ວມ ຕ້ອງເອົາສ້ວມມາແທກນຳເດ້ປົກກະຕິ. ຊິໄປເອົາສ້ວມ ແມ່ນບໍ່? ເຮົາຈັ່ງຊິກະຖືກວ່າມັນຊິຢູ່ລະຫວ່າງໃດ. ແທກໄດ້ ບໍ່ ສ້ວມເດ້ ສ້ວມຕົວນັ່ງເດ້. ປາດໂທ້ ຄັນເຊື່ອເອື້ອຍນ້ອຍວານນີ້ກໍແລ້ວແລ້ວເດ້ ເຫັນບໍ່? ມີແຕ່ຜູ້ເປັນເນາະ. ແຟນບອກວ່າ ລົງທໍ່ກ່ອນເດີ ພໍ່ບໍ່ກິນ. ອັນນີ້ທີ່ຈິງນີ້ ເຂົາເອີ້ນວ່າຕ້ອງຕີຂອບກ່ອນນະ ຄັນຕີຂອບຈະໄດ້ເອົາອັນນີ້ແຫຼະນີ້ໃສ່ກ່ອນ. ແມ່ນ. ເຮັດເປັນຂອບ ເປັນຂອບ ຂອບ. ຄັນບໍ່ໃສ່ນີ້ ໂຕນີ້ລິອອກນີ້ ດິນລິອອກ ລິລົງ ລິລົງ ໂຕນີ້ກໍແຕກອີກ. ເພາະວ່າເຮົາຕ້ອງຕີຂອບໄວ້. ເຈື່ອນລົງ ເຈື່ອນລົງ ເຈື່ອນໄດ໋ ເຈື່ອນໄດ໋ ອ້າຍສວນ. ເດີນໄປນີ້ເຈື່ອນເດ້ນີ້ ຄັນເຈົ້າບໍ່ ໄດ້ເຊັກໃໝ່ບໍ່? ຄັນເຈົ້າບໍ່ ເຊັກໃໝ່ ຈັ່ງໃດ ຄັນບໍ່ໃສ່ຂອບກ່ອນ ເອົາໄມ້ກໍໄດ້ດອກ ຕີໄວ້ເລີຍ. ອາລົງຕົວນີ້ ປ້າ ຕົວໃຫຍ່ອີ່ຫຼີເນາະ. ອາລົງຕົວນີ້ ຕົວນີ້ເບຍ. ເບິ່ງຂອງເພິ່ນສູງເນາະ. ແມ່ນ. ຂອງເຮົານີ້ຍັງຕ່ຳເນາະ. ເອົາລອງເບິ່ງ ເອົາລອງໃສ່ເບິ່ງຊັ້ນ. ເອົາລອງບໍ່? ຂອງໄລຍະຫ່າງກັບ ຢ່າໃຫ້ມັນແຕກເດີ ມັນປຸລຸ ຈັ່ງໃດ? ໂອ້ ສູງແທ້. ໂອ້ ສູງແລ້ວມັນຢາກພໍດີເຮີ້ຍ. ນີ້ໆ ມັນເປັນຈັ່ງຊີ້ນະ. ບໍ່ໄດ້. ຮະ? ເປັນບໍ່ມີຄອນເທິງ. ບໍ່ໄດ້ແຫຼະ ມັນຕ້ອງຕ່ຳ. ຕົວໃດຕ່ຳ? ໃນທໍ່ນີ້ ກ່ອນ ຕົວນີ້ແຫຼະ ທໍ່ນີ້ຕ້ອງຕ່ຳ. ຄັນເພາະວ່າເຮົາຕ້ອງລູບຈັ່ງຊີ້ ອັນນີ້ເຫັນບໍ່ໃນຮູບນະ ເຮົາຕ້ອງລູບ. ຄັນເຮັດຈັ່ງຊີ້ນີ້ ມັນຕ້ອງຫົວຕົວນີ້ ມັນຕ້ອງຫົວຕົວນັ້ນ ຫົວທໍ່ນີ້ ມັນຕ້ອງຊຸບເຂົ້າຕົວນີ້ເລີຍ. ບໍ່ແມ່ນກ່ອນບອກສູງໂພດ. ຄັນຊິເອົາແບບວ່າໃຫ້ທໍ່ຕົວນີ້ນະຊຸບເຂົ້າຫົວສ້ວມ ຫົວສ້ວມນີ້ກະຕ້ອງໃຫ້ຕົວນີ້ຕ່ຳລົງ. ແລ້ວຊິ ບໍ່ແມ່ນໃຫ້ຊຸບເຂົ້າ ເບິ່ງເພິ່ນເຮັດດູ. ອັນມັນກະມີຫຼາຍແບບ ຄັນຊິແກ້ສະຖານະການມັນກະມີຫຼາຍແບບ. ສົມມຸດວ່າ ເອົາກິມຈັບໄວ້ນະ ດຽວເດີ ແຕ່ນັ້ນມັນໄກກັນ. ຈັບໄວ້ ຈັບໄວ້ຈັ່ງຊີ້. ມັນບໍ່ສຸກ. ວ່າເອົາລົງໜ້ອຍໜຶ່ງ ຖອຍ ເປະ ແຕ່ວ່າເຮີ້ຍຖືກເລີຍເດ້. ເບິ່ງກ້ອງນຳ ມັນເຫັນພວກຂ້ອຍບໍ່? ເຫັນຈ້າ. ເຫັນບໍ່? ເອົາລົງໜ້ອຍໜຶ່ງນີ້ຖືກເລີຍ ເຮົາວ່າ. ເອົາລົງ ເອົາເບິ່ງ. ບອກໄດ້ບໍ່? ອາກາປີມາ ເອົາຊຸບໆ ລອງເບິ່ງດູ. ລອງ ຄັກໆ ເບິ່ງເດີ ປຶບ ຊິຮູ້ບໍ່? ນັ້ນແຫຼະ ມັນດັງແລ້ວ. ກໍສູງສ່ຳໜ້ອຍໜຶ່ງ ແຕ່ວ່າໃຫ້ສູງສ່ຳກີ່ນີ້ ແຕ່ວ່າ ຮະ ສູງສ່ຳກີ່ນີ້ ແຕ່ວ່າ ສ່ຳນີ້ບໍ່? ສ່ຳກີ່ນີ້ ສ່ຳກ້ອນບລັອກ ແລ້ວກະປູນອັດເລີຍ ຕົວນັ້ນບໍ່ຈອດ. ປູນອັດ ຫຼືວ່າໃຫ້ມັນຂີ່ຕົວນີ້ກໍມັນຊິບໍ່ແຕກບໍ່ນະ ຕົວນີ້ຮະ ທໍ່ນີ້ ທໍ່ຍັງແຕກເນາະ. ແຕກເນາະ ພາສາ ກໍຢາກໃຫ້ມັນສູງສ່ຳນີ້ ໃຫ້ມັນສູງສ່ຳກີ່ນີ້ຖືກແລ້ວເດ້ ກ້ອນບລັອກກ້ອນໜຶ່ງ ແລ້ວກໍປູເອົາ. ແຕ່ວ່າຢ້ານອັນນີ້ມັນບໍ່ເຂົ້າຮູນຳບໍ່? ຫື? ຢ້ານຕົວນີ້ບໍ່ເຂົ້າຮູນີ້ບໍ່? ຄັນບໍ່ເຂົ້າແລ້ວມັນຊິຫຼົ່ນແຖວນີ້ເດ້. ເຂົ້າບໍ່ເຖິງ ບໍ່ແມ່ນເຂົາອັດເລີຍ ຕົວນີ້ເພິ່ນອັດ ເຂົາອັດເດ້ ເຂົາເຮັດນີ້ ບໍ່ ຮະ? ເຂົາຊຸກເຂົ້ານີ້ເລີຍບໍ່? ບໍ່ ມີແນວປິດອີກຕົວະ? ບໍ່ ບໍ່ມີ. ຮະ? ບໍ່ມີ ຄືທີ່ຈິງນັ້ນ ຕົວນີ້ມັນຕ່ຳນະ ເພາະວ່າເຂົາຊິເອົາ ຈັ່ງໃດແຫຼະ ປູນນັ້ນລູບຂຶ້ນ ລູບຈັ່ງຊີ້ນະ ລູບແບບວ່າ ຖ້າມັນໄຫຼລົງກໍໃຫ້ມັນຕົກລົງນີ້ເລີຍນະ. ຖ້າຄັນແບບເຮົານີ້ ຖ້າແບບເຮົານີ້ ບໍ່ແມ່ນເຂົາເອົາປູນອັດອີກຕົວນີ້ຮະ ປາກອັນນີ້ຮະ ຕົວນີ້ກໍເອົາປູນອີກອັດຕົວນີ້ ໄປໃສ່ ກິນມັນອອກແລ້ວເນາະ. ມັນອອກແລ້ວ ນີ້ຕົວນີ້ ກໍບໍ່ຮູ້ຄືກັນ ແຕ່ວ່າຖ້າເຮົາປິດຈັ່ງຊີ້ເບິດ ເຮົາກໍປິດ ເຮົາກໍໃສ່ປູນອ້ອມໆໆ ແລ້ວກໍເຮົາກໍປິດໝ່ອງນີ້ນຳເດ້. ໂອ້ ໃສ່ມາປິດຕົວນີ້ເນາະ. ກັບປູນເຮົາປິດໝ່ອງນີ້ເດ້. ຕົວນີ້ເຮົາຊິປິດຫຍັງ ເພາະວ່າຕົວນີ້ມັນຊິຊຸກເຂົ້າຢູ່ນີ້ຢູ່ແລ້ວ. ເຫັນບໍ່ ຈັ່ງວ່າມີປູນເທິງຢູ່ເທິງອັນນີ້ ເທິງອັນນີ້. ອາໄສປິດຕົວນີ້ຊັ້ນ. ເຂົ້າໃຈແລ້ວ ຕົວນີ້ບໍ່ໄດ້ປິດ ບໍ່ໄດ້ປິດ ມີແຕ່ຊິຊຸກເຂົ້າຮູເລີຍ. ເຫັນບໍ່ ຕົວນີ້ຈັ່ງວ່າ ຕົວນີ້ນະມັນຕ້ອງ ຕົວນີ້ມັນຕ້ອງໂຫຼດຕ່ຳໆ ແລ້ວບັດນີ້ມັນໂຜ່ແຕ່ອັນນີ້ ໂຜ່ແຕ່ອັນນີ້ ແລ້ວເຮົາກໍຊຸບລົງໂລດ. ລອງເບິ່ງດູ ລອງເບິ່ງແບບນີ້ດູ. ລາຍນອນ ນອນ ນອນ ລາຍນອນ ແບບນອນ ນອນດູ. ແບບນອນ ນອນ ເຮົາລອງນະນີ້ນະ ລອງເບິ່ງ ເອົາລອງດູ ແກ້ສະຖານະການ. ເຫັນ ເຮົາດູກະ ນີ້ ດ້ານດີໆ ໂທລະສັບ ເອົາ ຊັ້ນ ນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍຄືກະວ່າ ລະດັບຄວາມສູງນະ ສ່ຳນີ້ພໍດີ ຖືກແລ້ວ ເພາະວ່າຮູຂອງໂຖສ້ວມນີ້ ສຸບເຂົ້າອັນນີ້ພໍດີ ພີ່ນ້ອງ ສຸບເຂົ້າທໍ່ພໍດີ. ແຕ່ຕອນນີ້ບ່າວສວນຊິເຮັດຈັ່ງໃດໃຫ້ມັນຫາ ລະດັບນີ້ເນາະ. ເຮັດຈັ່ງໃດໃຫ້ມັນຢູ່ລະດັບນີ້. ແຕ່ວ່າລະດັບນີ້ຫັ້ນໄດ້ແລ້ວ ແຕ່ຊິເຮັດຈັ່ງໃດໃຫ້ມັນຢູ່ຫັ້ນນະ. ເອົາຕະລັບແມັດດູ ເອົາຕະລັບແມັດຕົວນັ້ນດູ. ອາດຈະ ມາຄັນເປັນກ້ອນດິນຈີ່ນີ້ ປູ້ ສອງກ້ອນເນາະ ພໍດີງາມ ສອງກ້ອນ. ມັນສັ້ນເດ້ ມັນບິດບ້ຽວໄດ້ເດ້ ເຮົາແກ້ໄຂໄດ້. ຂ້ອຍບາງເທື່ອອາດຈະໃສ່ກ້ອນດິນຈີ່ ແລະ ຫາຊື້ເອົາ. ຈັບໃຫ້ພໍ່ດູ ຫຳ ຈັບອັນນີ້. ສະຖານະການ 16 ເຊັນ. ຄວາມສູງ 16 ບໍ່? ໂອ້ ຕິດໆ. ອັນນີ້ກໍບໍ່ໄດ້ 16 ກໍບໍ່ເປັນຫຍັງ ໃຫ້ມັນລື່ນກັນໜ້ອຍໜຶ່ງ. 16 ພໍແລ້ວ. ແຕ່ວ່າມັນກະຕ້ອງໃຫ້ມັນທ່ຽງເດ້ເນາະ ໂຕນີ້. ຍາມນັ່ງບັດຊິອຽງແຕ່ຂ້າງໜຶ່ງ. ພໍດີວິດເລີຍ ຫົວມັນນະ ພໍດີສຸບເຂົ້າເລີຍ ຄັນແນວນີ້ຫະ. ຫົວມັນ ຫົວມັນພໍດີສຸບເຂົ້າເລີຍເນາະ. ພໍດີສຸບເລີຍ ພໍດີເຂົ້າຮູເລີຍ. ພໍດີ ຖືກ ຖືກ ຖືກເລີຍ. ຖືກຕ້ອງ ຖືກຕ້ອງ 16 ເຊັນເດີ. ເຮັດຈັ່ງໃດນໍ? ອັນນີ້ ເຈຍກະດາດມາ ມາ ເຈຍກະດາດມາ ມາກະດາດ. ນັ້ນໆ ເອົາກະດາດໃຫ້ພໍ່ໄວ້ ໃຫ້ ມາ ກະດາດມາ ປົງໄວ້. ເຈຍມາ ເຈຍມາ ເຈຍມາ. ເອົາກະດາດໃຫ້ພໍ່. 16. ແທ້ຈິງນະ ເຮົາຜິດພາດໝ່ອງນີ້ເດ້ບ່າວ. ແທ້ຈິງເຮົາຕ້ອງກໍ່ຕົວນີ້ກ່ອນ. ເຮົາກໍ່ຕົວນີ້ ກໍ່ປຶບ ປຶບ ເຮົາເອົາຕົວນັ້ນລະມາແທກ ກໍ່ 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 ກໍ່ແລ້ວ ແລ້ວບາດນີ້ເຮົາຈັ່ງເທ ເທແລ້ວມັນກະຍຶດກັບຕົວນີ້ ຍຶດຕິດກັບຕົວນີ້ພ້ອມ. ແມ່ນບໍ່? ຕົວນີ້ຫັ້ນ ຕົວນີ້ຫັ້ນ ອັນນ່າ ເຮົາຕ້ອງກໍ່ຢູ່ດິນເລີຍ. ຕົວນີ້ທາງໜ້ານີ້ກ້ອນໜຶ່ງ ຫຼືວ່າເຮົາກໍລືມເບິ່ງທາງໜ້ານີ້. ເມື່ອກີ້ບໍ່? ເບິ່ງດູທາງໜ້າກ້ອນໜຶ່ງ ຫຼືວ່າທາງ ມັນ ຕົວນີ້ ກັບ ມັນຕ້ອງແທກກັບຕົວນັ້ນ ຫຼືມັນໝົນກັບຕົວນັ້ນ ມັນໝົນແບບນັ້ນເນາະ. ແມ່ນ ມັນຕົວນັ້ນມັນ ຄືກັນກັບຫົວສ້ວມມັນແລ້ວເນາະ. ມັນຄືກັບຫົວສ້ວມເລີຍ ໃຫ້ມັນໄດ້ປິດມິດຊິດເລີຍນະ ຫົວສ້ວມ ບໍ່ໃຫ້ມັນມີຮູ. ຄືຈະວ່າຄັນມີຮູແຫຼະ ມັນຊິເໝັນ. ໂອ້ຍ ພອນບໍ່ ຫັ້ນບໍ່ໃສ່ສົ້ງ. ຫຍັບ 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 ພອນ ບໍ່ໃສ່ສົ້ງ ຫຍັບແມ່ ຫຍັບ ຫຍັບ ຫຍັບ. ແກ້ໄຂວຽກ. ຄັນກ້ອນດິນຈີ່ນີ້ກ້ອນລະຈັກພັນແລ້ວເນາະ? ກ້ອນລະ 2000 ບໍ່? ຫ້າກ້ອນ 10 ສອງ ສີ່ ຫົກ ແປດ 10 ຫ້າກ້ອນ 10 10 ກ້ອນ 20 20 ກ້ອນ 40. 20 ກ້ອນ ກ້ອນໜຶ່ງ. ຕ້ອງຖາມນາຍຊ່າງໃຫຍ່ ນາຍຊ່າງໃຫຍ່ກໍບໍ່ປາກບໍ່ເວົ້າຫຍັງ. ຈັ່ງໃດນາຍຊ່າງ ຊ່ອຍ ຍັງບໍ່ເປັນເລີຍ. ໂຢ ຄັນເລື່ອງນີ້ບໍ່ຖະໜັດເນາະ. ຄັນເຮືອນນີ້ເພິ່ນຖະໜັດຢູ່. ແບບນີ້ຈັ່ງມັນໄດ້ນະ 16 ເນາະ ວ່າເນາະ. ແມ່ນ ເຮັດຈັ່ງຊີ້ກໍໄດ້. ນີ້ ເພິ່ນ ບ່າວສວນຕີໃຫ້ມັນໄດ້ໜ້າ 16 ຈົນໄດ້ເຄາະ. ວ່າແລ້ວນະ. ເຮົາບໍ່ມີເຄື່ອງເຈຍເນາະ ຄ້ອນໃນແລ່ນຍອງ. ແຕກຮຽບຮ້ອຍ. ກ້ອນຈີທີ 30 ກ້ອນດິນບລັອກນັ້ນ. ບໍ່ໄດ້ດອກ ເພາະວ່າເຮົາ ແນວນີ້ມັນຕ້ອງຕັດ. ເທເອົາເລີຍ ບໍ່ເປັນ ບໍ່ເປັນ. ເລີຍເທເອົາເລີຍບໍ່? ເອີ ເທແລ້ວກໍມັນແຂງສ່ຳໃດສ່ຳໜຶ່ງກໍຊຶບລົງງຶບ. ຕ້ອງຖ້າໃຫ້ມັນແຂງແລ້ວເດີນໆ ກໍເລີຍ ໃຫ້ມັນສະໜິດກວ່ານີ້. ເທເລີຍກໍໄດ້ຄືກັນ. ບໍ່ແມ່ນ. ຈະເອົາຫຍັງລະ? ເອົາແປ້ນນີ້ບໍ່? ຕີວົງກົມຄືສ້ວມເລີຍ. ເອົາລົງຈັກເສັ້ນ. ເອົາໄມ້ຕີກໍຈະໄມ້ເທອີກ. ເອີ ໜ້ອຍໜຶ່ງ ໜ້ານີ້ເນາະ ໜ້ອຍໜຶ່ງ. ມັນບໍ່ໄດ້ໜາພ້ອມເດ້. ເອີ ສ່ຳກັບໜາ ສ່ຳກັບກ້ອນອິດນີ້ແຫຼະ ພໍໄດ້ປົງ. ຄັນເຮົາເທນີ້ ມີໂອກາດເຮົາຊິໄດ້ເທຕົວນີ້ນຳ. ຢ່າເນາະ ເທຕົວນີ້ນຳ. ມິດ ຂ້ອຍວ່າທຸບຕົວນີ້ ມັນຍັງຍາກ. ເຈາະຕົວນີ້ເປັນຫຍັງນີ້ ມັນຍັງອ່ອນໆຢູ່. ເອີ ຄັນມັນມີແນວເຈາະນະ ຂ້ອຍແນະນຳເຈາະຕົວນີ້ໃຫ້ມັນຮອດດິນເລີຍ. ພໍໃຫ້ມັນໄດ້ຕົວນີ້ເນາະ. ເອີ ຢ້ານມັນບໍ່ແຕກແມ່ນບໍ່? ຄັນເຮົາມີກ້ອນດິນຈີ່ຫຼາຍ. ໂອ້ຍ ເອົາເນາະ ເຈາະໄດ້ ເຈາະໄດ້ຢູ່ນີ້. ເອົາຊິວ ເລ່ມເລ່ມປະກະບິວຫຍັງ ໄປເບິ່ງຊິວປະກະບິວ ມັນຈະເຫັນປະວະ? ຮະ? ໄປເບິ່ງມາໄປ. ຕ້ອງເກັບ ເປັນທຽວ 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 ເປັນທຽວ. ເພາະວ່າໄອ້ເຈັບລາກໄອ້ກຸກິນ ກຸກິນ ເພາະວ່າ ໄປ ໄປ ພໍໃສ່ໄປ. ໄປ ໄປ ໄປເດີ ໄປເດີ. ບອນ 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 ບອນ. ໂອ້ ມັນຄັນແບບນີ້ຊິໄດ້ເນາະລຸງຜູ້ຊາຍ. ຂ້ອຍກໍຢາກແນະນຳຈັ່ງຊັ້ນຢູ່ ຢ້ານວ່າເສຍດາຍ ມັນຍັງທັນແຂງເດ້. ຄັນແດດມື້ນີ້ນັ້ນ ປິ້ງໆເລີຍ. ເອີ ນີ້ ສຽມ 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 ສຽມ. ເຈົ້າແທກອັນນີ້ນຳບໍ່? ແທກພື້ນຕົວນັ້ນເລີຍບໍ່? ເອົາໄດ້ ແທກດາກມັນນະ. ເອີ ຢາກໄດ້ຕົວນີ້ໃຫ້ມັນໄດ້ 16 ນີ້. ຄວາມກວ້າງເດ້ ຄວາມກວ້າງຂອງສ້ວມມັນເດ້ ເຈົ້າຄືບໍ່ເອົາສ້ວມມາແທກນຳ ວ່າມັນກວ້າງເທົ່າໃດ ແລ້ວກໍມາແທກໄລຍະນີ້ໃຫ້ມັນເຄິ່ງກາງ. ທີ່ຈິງນີ້ເຂົາປົງໄວ້ເດ້ ເຂົາເອົາອັນນັ້ນມາຂີດພ້ອມເດ້. ເອົາຫຍັງກໍເອົາຊໍມາຂີດ. ເອົາດູ ແນວໃດເຫັນບໍ່? ເອົາດູ ເດີ. ເອີ ເຈົ້າເບິ່ງເດີ ຂ້ອຍຊິແທກ ຈັບຊົນດູ ອັນນັ້ນດູ ຈັບຊົນ ຊົນອັນນັ້ນດູ. ເອົາ ນີ້ເນາະ. ເອີ ເປະເລີຍ ໃຫ້ມັນເປະເລີຍນະ. 40 ເອົາເດີ. 40. ໂອ້ ຍັງບໍ່ທັນລົງຮູເດ້ເນາະ. ເອີ ຂອງດີຕົກ. 40. 40. 40 ນີ້ວ່າເຄິ່ງເນາະ. ເອີ ເອົາລອກບັດນີ້. ແຕ່ຈິງນະ ຫງາຍທ້ອງຂຶ້ນກໍໄດ້ແລ້ວ ເຈົ້າຫງາຍທ້ອງໃຫ້ເຈົ້າແທກ. 40 40 40. ຈະລອງແທກໝ່ອງນີ້ເບິ່ງ ມັນ 40 ຄືກັນບັດນີ້ ເຈົ້ານີ້. ຮະ? ຄວາມກວ້າງຂອງ ແທກຢູ່ເທິງກໍໄດ້ ມັນລະດັບດຽວກັນ. ລະດັບຕົວດຽວແມ່ນບໍ່? ເອີ ແມ່ນບໍ່ ລະດັບຕົວດຽວ. ເທົ່າໃດນະ? 40 ຄືກັນ. 40 ຄືກັນນັ້ນແຫຼະ. ແຕ່ບາງທາງໜ້ານີ້ຕິ ມັນຊິໂຄ້ງຈັ່ງໃດເຈົ້າວ່າ? ອ້າວ ບັດນີ້ 40 ບັດນີ້ 40 40 ຂ້າງລະ 20. 20 ເຊັນ. ຂຸດເລີຍໄດ້ບັດນີ້ ຂຸດເລີຍໄດ້ບັດນີ້. ເຈາະ. ປ່ອຍແມ່ ປ່ອຍລົງລຽນໄວ້ ປ່ອຍແມ່. ເອີ ຕອນນີ້ແກ້ສະຖານະການໄປກ່ອນ ດີແຕ່ວ່າມັນບໍ່ແຂງ. ຄັນແຂງກວ່ານີ້ຫັ້ນນະ ໂກ ຫັ້ນໄດ້ຢູ່ເດ້. ເຈີກ້ອນຫີນນີ້ກໍຊິຫຍຸ້ງຢູ່ເດີ. ຄັນວ່າເອົາ ເອີ ແລ້ວລົງໄປໃສ່ ເອີ ເກືອນີ້ນະ ຊອຍນີ້ພາສາ ເຈົ້າພາສາເຮົາ ສ້າງກໍບໍ່ເປັນຄືກັນເນາະ. ສ້າງເຮືອນ ບໍ່ແມ່ນສ້າງຫ້ອງນ້ຳບໍ່? ມາຊຸກເອງ ກູເຕະໄດ້ ສະຫງ່າຍໄປ ເຈາະເຫຼືອໄປ ໄປ ຊຸກ ຊຸກ ຊຸກ. ມັນເຈາະກ່ອນມື້ນີ້. ເອົ້າ ແມ່ພີ່ນ້ອງ ບັນຍາກາດຊ່ວງເຊົ້າ ຕາເວັນກຳລັງຂຶ້ນ. ບ່າວນົງກໍກຳລັງແລ່ນມາຈາກເຮືອນ ກໍເລີຍມາແນະນຳເພິ່ນ. ເອີ ໂຕ ທະລຸປຸລຽບຮ້ອຍ ເພິ່ນຊິເອົາກ້ອນບລັອກໃສ່ ເອົາກ້ອນດິນບລັອກຍັດລົງຫັ້ນໃຫ້ມັນຕ່ຳ ໃຫ້ມັນໄດ້ 16 ເຊັນ. ໄດ້ເລີຍເນາະ. ອັນນີ້ໄດ້ເລີຍ. ຄັນຊັ້ນມັນຊິສູງ. ອັນນີ້ຄືແກ້ສະຖານະການເດີພໍ່ແມ່ພີ່ນ້ອງ ບໍ່ແມ່ນວ່າເຮັດແລ້ວເຈາະ ບໍ່ແມ່ນ ແກ້ສະຖານະການເຮັດບໍ່ຖືກຕັ້ງແຕ່ຕົ້ນ. ບ່າວນົງກໍມາຮຽນຮູ້ ມາຮຽນຮູ້ຄ້າຍໆວ່າ ຄັນມັນຜິດພາດຕົວໃດແດ່ ກໍຊິໄດ້ໄປປັບແກ້ໄຂບັດຂອງເຈົ້າຂອງ. ອັນນີ້ຈະແກ້ໄຂເດ້ ວ່າແຕ່ຂອງເຈົ້າຂອງ ເຫັນບໍ່ພາສາ ຊິໄດ້ໄປແກ້ໄຂຂອງເຈົ້າຂອງວ່າ ມັນຕ້ອງເຮັດຈັ່ງຊີ້. ມາພີ້ ເອົາລົງໄປໃສ່ນີ້ ນີ້ ມາເບິ່ງຊ່ວຍຂ້ອຍນີ້. ຊິໄດ້ຢູ່ບໍ່ໜ້າມັນ ໜ້າສ່ຳນັ້ນ ໜ້າບລັອກຫາ ບໍ່ລົມ ບໍ່ໄດ້ດອກ ແຂງຫານະ. ແຕ່ວ່າຄັກແຕ່ອັນນີ້ ອັນນີ້ມັນສັ້ນດີ ທໍ່ເຈົ້ານີ້ມັນສັ້ນດີ ຄືເພິ່ນເວົ້ານະ ຖ້າໂຕນີ້ສັ້ນນີ້ ຖ້າທໍ່ເຈົ້າສັ້ນນີ້ ຫົວມັນຊິໂກໂດຂຶ້ນ ຖ້າຫົວມັນໂກໂດຂຶ້ນນະ ເຮົາກໍຕ້ອງຖົມພື້ນຂຶ້ນອີກ ເອົາພື້ນຂຶ້ນອີກ ສູງກວ່ານີ້ນະ ກວ່າມັນ. ສຸກຕາໄນເຈີ ສຸກຕາໄນ ສຸກເດີນະ ຈາເດີ ເດີ ປະໂຮງຮຽນເດີ ໄປໂຮງຮຽນ ໄປໂຮງຮຽນເດີ. ຄວາມຍາວ 40 ເນາະ 40. ຄວາມ ກ້ອນໜຶ່ງພໍດີເລີຍບໍ່? ໂອ້ໂຫ ກ້ອນໜຶ່ງພໍດີເລີຍ. ອັນນີ້ກໍກ້ອນໜຶ່ງເລີຍບໍ່? ອັນສ້ວມນີ້ກະ ຮະ? ຄວາມຍາວຂອງສ້ວມກໍກ້ອນໜຶ່ງເລີຍເນາະ. ຄວາມສ້ວມນີ້ວ່າ ກໍເບິ່ງກ່ອນເດີ. ຄວາມກວ້າງນະ 40 ແຕ່ວ່າຄວາມຍາວນະ ໂຕນີ້ທຳບໍ່ໄດ້ ເຮີ້ຍ ບໍ່ຮອດ 40 ໄດ໋. 30 ກໍບໍ່ເປັນຫຍັງ ເຮົາ 30 ໂຕນີ້ເນາະ. ເຮົາເອົາປູນມາລູບໆ ເອົາ 30 ກາຍພໍດີເລີຍເດ້. ຕາ ແຕ່ດຶງງົວສອງຄົນເລີຍນະ. ດຶງ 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 ດຶງໄວ້ ດຶງໄວ້ ອາເຣີຍ ດຶງໄວ້. ພໍດີບໍ່? ຍັງບໍ່ພໍດີ. ຮຽບຮ້ອຍ ຮຽບຮ້ອຍ. ສວຍງາມເລີຍ. ເຮັດຈັ່ງໃດກໍໄດ້ໃຫ້ມັນມິດຊິດ ບໍ່ມີຮູປ່ອງ ບໍ່ມີຮູຟິວ. ມັນຄືເປັນຈັ່ງຊີ້ວະ? ຍາມຊິຂຶ້ນຖ່າຍນີ້ກໍໃຫ້ລະມັດລະວັງເດີ. ວ້າຍ ມັນຕະເລິງເຢິງແບບນີ້ກະ ຫາ ມັນມື່ນເດ້ນີ້ເນາະ ອ້າຍຕັງ ສາມາດພິກຫົວແຕກໄດ້ເດ້. ແທ້ຈິງນະ ໂຕນີ້ມັນຕ້ອງແບບສູງ ພໍດີກັບພື້ນເລີຍນະ. ຄ້າຍໆວ່າໂຕນີ້ນະຕັ້ງກັບພື້ນເລີຍ ເພາະວ່າໂຕນີ້ມັນຊິເຫັນແຕ່ຫົວເນາະ ຄືຈະວ່າແຫຼະ. ທໍ່ໂຕນີ້ເຫັນແຕ່ຫົວໂພໂວ ເອົາໂຕນີ້ຕັ້ງໄວ້ກັບພື້ນເລີຍ ມີແຕ່ເອົາປູນມາລູບຊື່ໆ ແມ່ນບໍ່? ອັນນີ້ເຮົາຜິດພາດແລ້ວເດ້ ເຮົາກໍເລີຍແກ້ ດຽວຊິໄດ້ແກ້ຫຼາຍຢ່າງເດ້ບັດນີ້. ຖ້າເຈົ້າໃສ່ໂຕນີ້ນຳແລ້ວບັດນີ້ ຂ້າງໆນີ້ເຈົ້າກໍຕ້ອງຍົກສູງຂຶ້ນອີກ ເພາະມັນຢຽບໄດ້ຫັ້ນເດ້. ເພາະມັນຢຽບໄດ້ ຫຼືເພາະມັນໄດ້ຄ້ຳອີ່ຫຍັງສັກຢ່າງ ຄັນມັນສູງໂພດກໍ ຫ້ວຍ ອັນຕະລາຍຄືກັນເດ້. ອັນຕະລາຍບັດຈັ່ງໃດລະບັດ ກຳລັງຊິຖ່າຍເມື່ອຍໆ ພັດຫົວສັກເກເດ ສູງໂພດເດ້. ລອງສະຕາງໄປເດ ໂຕນີ້ມື ລອງສະຕາງ ບັກຫຼ້າ. ພໍ່ແມ່ພີ່ນ້ອງ ນີ້ກະຫຼັງຈາກທີ່ແກ້ສະຖານະການ ກະໄດ້ສ່ຳນີ້ແລ້ວ ພໍ່ແມ່ພີ່ນ້ອງ. ໄດ້ສ່ຳນີ້ແລ້ວ ແລ້ວບັດນີ້ກະແນະນຳບ່າວສວນວ່າ ຖ້າເພິ່ນໃສ່ແບບນີ້ກະຕ້ອງເທຂ້າງໆອີກ ເທຂ້າງໆໃຫ້ມັນໄດ້ອີກຊັ້ນໜຶ່ງ ເພື່ອຈະໄດ້ຢຽບເປັນພັກຂຶ້ນ. ຖ້າສູງແບບນີ້ເລີຍ ມັນຈະສູງໂພດ ພໍ່ແມ່ພີ່ນ້ອງ ມັນຈະສູງເກີນໄປ ມັນອັນຕະລາຍໃນການມາຖ່າຍ. ກໍຕ້ອງໃຫ້ເພິ່ນເທອີກພັກໜຶ່ງ ຫຼືເພິ່ນຊິເທຮອດພີ້ກໍໄດ້. ເທຮອດພີ້ ທາງເທິງກໍຕັ້ງຖັງເນາະ. ປາໂຕ ມັນຜິດພາດຕັ້ງແຕ່ເອົາທໍ່ໃສ່ ຕັ້ງແຕ່ເທພື້ນນັ້ນແຫຼະ. ເອົາ ມື້ນີ້ກໍຊິຈົບພຽງເທົ່ານີ້.